ເຮັດໄດ້ແບບນີ້ແລ້ວກໍຈະມີຄວາມມາດຕະຖານ ແໜ້ນໜາ ແໜ້ນໜາຖາວອນລະພີ່ນ້ອງເອີຍ. ທາງເບຕົງເສີມເຫຼັກນີ້ນະ ໃຊ້ໄປໄດ້ຍືດຍາວຊົ່ວອາຍຸຄົນພຸ້ນລະຫວາ. ທາງຮ່ອມຢູ່ໃນຕົວເມືອງ ອີກຈັກໜ້ອຍກໍເປັນຕົວເມືອງແລ້ວ ຊານເມືອງ ຕົວເມືອງແລ້ວ ແຖວນີ້ກໍໄດ້ ເຂດນີ້. ຄຳເວົ້າໃດທີ່ຂ້າພະເຈົ້າເວົ້າໄປບໍ່ຖືກບໍ່ຕ້ອງ ກໍຄອມເມັນມາແນະນຳ ແລະ ເພີ່ມເຕີມໄດ້ເດີພີ່ນ້ອງເອີຍ. ທ່ານໃດຮູ້ຂໍ້ມູນລະອຽດ ຖ້າວ່າຂ້າພະເຈົ້າເວົ້າຜິດໄປ ບໍ່ຖືກບໍ່ຕ້ອງຈັ່ງໃດ ກໍຂໍໂທດຂໍອະໄພນຳ ສາມາດແກ້ໄຂເພີ່ມເຕີມທາງຄອມເມັນໄດ້. ເສັ້ນທາງຈາກບ້ານໜອງບຶກໃຕ້ພີ່ນ້ອງ. ໂອ້ ຄືວ່າເປັນໜອງແທ້ລະ ກໍມີແຕ່ຂຸມແທ້ ປາກທາງນີ້ນະ. ໂອ້ ຂາຍເຫຼັກຂາຍເຄື່ອງ. ໂອ້ ທາງເປື້ອນຂະໜາດ. ມາຕິດຕາມ ແລະ ອັບເດດອີກໜຶ່ງເສັ້ນທາງພີ່ນ້ອງ ຢູ່ເຂດບ້ານໜອງບຶກ ອອກໄປຫາບ້ານປາກທາງ. ມີຂໍ້ມູນມາອີກຄືກັນສຳລັບເສັ້ນທາງເສັ້ນນີ້ ຂ້າພະເຈົ້າກໍເລີຍຈະມາຕິດຕາມອີກເທື່ອໜຶ່ງ ຈາກບ້ານໜອງບຶກໄປຫາປາກທາງ. ເພິ່ນວ່າໄລຍະທາງຢູ່ປະມານເກືອບ 3 ກິໂລແມັດ ເພິ່ນວ່າເດ້. ພໍແຕ່ເຂົ້າມາປຸບກໍເຈີປັບ ກ່ຽວກັບຄອງລະບາຍນ້ຳຄືກັນ. ໂອ້ ແຕ່ລະເສັ້ນແຕ່ລະສາຍພີ່ນ້ອງເອີຍ ບໍ່ວ່າຈະໄປເສັ້ນໃດ ຮ່ອມໃດ ຮ່ອມໃດຊອຍໃດກໍເຫັນແຕ່ກຳລັງລົງມືກ່ຽວກັບຄອງລະບາຍນ້ຳ. ໂອ້ ຍາວຢຽດເລີຍ. ສຸດຍອດ ສຸດຍອດພີ່ນ້ອງ ເລັ່ງລັດພັດທະນາອີກຄືເກົ່າ ເປັນຂ່າວດີສຳລັບປະຊາຊົນຢູ່ໃນຂອບເຂດບ້ານໃກ້ເຮືອນຄຽງແຖວນີ້ແຫຼະເນາະ. ໄປມາຫາກັນຢ່າງສະດວກສະບາຍໃນຕໍ່ໜ້າອີກບໍ່ດົນ ເພາະວ່າດຽວນີ້ເພິ່ນກຳລັງຢູ່ໃນຊ່ວງລະຫວ່າງເລັ່ງລັດກ່ຽວກັບຄອງລະບາຍນ້ຳ. ໂອ້ ປິດສອງ ທາງເທິງກະເທຮຽບຮ້ອຍ ຍັງເຫຼືອແຕ່ຝາປິດ. ສ່ວນໜ້າທາງນີ້ເພິ່ນກະເລີ່ມທີ່ຈະອັດໄປແດ່ແລ້ວເນາະ. ໂອ້ ກະອາດຈະມີອຸປະສັກແດ່ພີ່ນ້ອງ ເຂດວຽກເວລາຊ່ວງລະດູຝົນນີ້ນະ ອາດຈະມີບັນຫາກັບນ້ຳຫັ້ນລະຫວາ. ແຕ່ວ່າກະບໍ່ມີບັນຫາຄືວ່າລະ ເພິ່ນກະມີເຄື່ອງຈັກເຄື່ອງມື ກ່ຽວກັບຈັກດູດນ້ຳປະເພດນີ້ເນາະ ເຮັດໄປ. ການພັດທະນາບໍ່ໄດ້ລໍຖ້າວ່າແຕ່ຈະມື້ໃດເດືອນໃດລະດູໃດ ເຮັດໄປເລື້ອຍໆ. ນີ້ທີມງານນາຍຊ່າງນອນແກວ່ງຂາເດວໆ ສົງໄສເມື່ອຍ ເຄ່ຍຂີ້ດິນຖົມຕີນ ເພິ່ນເຄ່ຍດິນໃສ່ກັບຕີນຄອງລະບາຍນ້ຳຫັ້ນນະ ເບື້ອງຂວາມືນີ້ນະ. ທາງດ້ານໜ້າເພິ່ນວ່າເປັນເຂດບ້ານປາກທາງພີ່ນ້ອງ ອອກໄປຊອດບ້ານປາກທາງນັ້ນເອງ. ສຳລັບເສັ້ນທາງດັ່ງກ່າວນີ້ນະ ຈະເປັນຮ່ອມນ້ອຍໆດອກພີ່ນ້ອງ. ຂ້າພະເຈົ້າຫຼຽວເບິ່ງດ້ວຍສາຍຕາຢູ່ວ່າ ຄິດວ່າໜ້າຈະຢູ່ປະມານ 4 ແມັດ ຄວາມກວ້າງຂອງໜ້າທາງ 4 ແມັດນີ້ ຄັນລົດກະບະເຮົາ ລົດເກັງມາຊວນກັນກໍພໍໄດ້ຢູ່ເນາະ 4 ແມັດນີ້ນະ 4 ແມັດ ຫຼື 5 ແມັດ ປະມານນັ້ນແຫຼະ ຄິດວ່າ. ໂອ້ ບໍ່ແມ່ນເດີ ກວ້າງຢູ່ພີ່ນ້ອງ ປະມານ 6 ຫຼື 7 ແມັດ ບໍ່ຈັກນີ້ ເພາະວ່າເພິ່ນເບື້ອງນັ້ນເພິ່ນບໍ່ທັນໄດ້ເຮັດອັນນັ້ນເດ້ ເພິ່ນຍັງຊິເຮັດຄອງລະບາຍນ້ຳ ແລ້ວເພິ່ນກໍຍັງຊິໄດ້ອັດໜ້າທາງລົງ. ຄິດວ່າໜ້າຈະມີຢູ່ແຫຼະ ປະມານ 7 ແມັດນີ້ນະ ໜ້າທາງນີ້ນະ. ເຮົາເຫັນຄອງມັນຢູ່ໄກເຕີບຢູ່ເດ້ ເຮົາຕອນເພິ່ນບໍ່ທັນໄດ້ເຮັດຄອງນີ້ ມັນກໍຄືວ່າແຄບຢູ່ ແຕ່ວ່າເພິ່ນເຮັດຄອງເບື້ອງຊ້າຍແລ້ວນີ້ກໍ ຫ້ວຍ ອັດປິດເຂົ້າໄປດີໆ ແລ້ວກໍແໜ້ນ ກໍໄດ້ຄວາມກວ້າງຂອງໜ້າທາງຕື່ມຫຼາຍເຕີບຫັ້ນລະຫວາ. ໂອ້ ບໍ່ແມ່ນເພິ່ນເຮັດແລ້ວໄປລະຕິ ກ່ຽວກັບຄອງອັນເບື້ອງນີ້ນະ ເບື້ອງຂວາມືນີ້ນະ ອາດຈະຍັງແຕ່ເບື້ອງຊ້າຍປະມານນັ້ນບໍ. ນຳໄປເບິ່ງອີກເລື້ອຍໆ ກໍພີ່ນ້ອງ ວ່າເພິ່ນເຮັດໄປຮອດໃສ ກ່ຽວກັບຄອງນີ້ນະ ວ່າເພິ່ນສຸດອັນເຂດປາກທາງເລີຍບໍ່. ທີ່ແມ່ນແຄມເພິ່ນເນາະນີ້. ໂອ້ ແມ່ນອີ່ຫຼີ ແຄມຂອງຄົນງານເພິ່ນຢູ່ໃກ້ຢູ່. ແຄມຄົນງານຢູ່ໃກ້ນີ້ກໍສະດວກຍາມເຮັດວຽກ. ໂອ້ ເພິ່ນເອົາດິນແດງມາອັດໃສ່ເດ້ນີ້. ໂອ້ ມີໂຄງສ້າງ ໂອ້ ຫຼັງບັກໃຫຍ່ເລີຍເນາະ. ພໍແຕ່ມີແຜນການທາງເຂົ້າມານີ້ ກໍເລີ່ມມີໂຄງສ້າງ ໂຮງຈັກໂຮງງານ ປັນກະລາ ຫຼືວ່າເປັນໂກດັງອັນໃດອັນໜຶ່ງເນາະ. ເປັນປ້າຍແຕ່ລະປ້າຍເປັນພາສາຈີນທັງນັ້ນ. ເປັນສີ່ແຍກວະນີ້ ຂໍເບິ່ງກ່ອນພີ່ນ້ອງ. ເປັນສີ່ແຍກ ໄປທາງໃດເນາະນີ້ເນາະ ບໍ່ຮູ້ ຮູ້ແຕ່ວ່າໄປຕາມຄອງນ້ຳແດນຊື່ ຕາມແຜນການ ຕາມຂໍ້ມູນເພິ່ນວ່າແລ່ນໄປຕາມຄອງນ້ຳຊື່ໄປເລີຍວ່າຊັ້ນເດ. ນີ້ທີມງານເພິ່ນ ທີມງານກໍ່ສ້າງ ເພິ່ນກຽມທີ່ຈະມັດເຫຼັກ ມັດເຫຼັກແບບໄວ້. ໂອ້ ໄດ້ຫຼາຍສົມຄວນພີ່ນ້ອງ ເປັນເດີ່ນ. ໂອ້ ກຽມທີ່ຈະເຮັດໂຄງສ້າງ ດິນກຳລັງ ເຂົາກຳລັງປັບໜ້າດິນໄວ້ ແຕ່ລະໂຄງການ ກຽມທີ່ຈະເຮັດໂຄງສ້າງ. ໂອ້ ອັນນີ້ແມ່ນຈຸດທີ່ວ່າເພິ່ນມັດເຫຼັກນີ້ຫວ່າ. ໂອ້ ຈຸດທີ່ວ່າເພິ່ນມັດເຫຼັກ ກຽມທີ່ຈະມາເຮັດກ່ຽວກັບຄອງລະບາຍນ້ຳຢູ່. ໂອ້ ຈຸດນີ້ຄືມາຄອງໃຫຍ່ແທ້ ເຮັດຈັ່ງໃດຈັ່ງຊິໄດ້ລ້ຽວໄວ. ໜັກໃຈແຕ່ກັບໜອງນ້ຳ ຄອງລະບາຍນ້ຳນີ້ແຫຼະ ໂຕນີ້ ຈັກຊິເປັນຈັ່ງໃດ ເວລາເຮັດນີ້ຕ້ອງໄດ້ດູດອອກແຫຼະເນາະ. ຈຸດນີ້ມີຫ້ອງແຖວ ຫ້ອງພັກຫ້ອງເຊົ່າດີກວ່າ. ໂອ້ ບໍ່ໄດ້ມາຈັກເທື່ອພີ່ນ້ອງເອີຍ ເຂດນີ້ກໍເປັນຄືເທື່ອທຳອິດຄືກັນ. ເປັນບຶງເປັນອັນນັ້ນເນາະ ເຂດນີ້ນະ. ວ່າຄອງນີ້ ໂອ້ ເພິ່ນຈະເຮັດຈັ່ງໃດເນາະ ກ່ຽວກັບຄອງນີ້ນະ ຍັງບໍ່ເຂົ້າໃຈ. ແຕ່ວ່າເພິ່ນກໍມີວິທີເຮັດຂອງເພິ່ນຢູ່ຫັ້ນລະຫວາ. ໂອ້ ລົມກັນບໍ່ລະເຮົານີ້ນະ. ເກືອບບໍ່ວິດ ແບບວ່າມັນເປັນແລວທາງແລ້ວນະ ຄັນຊິອອກຈາກແລວຢ້ານມັນມື່ນ ຜູ້ໃດກໍໄດ້ ກໍເລີຍໄປຕາມແລວ ກໍພໍໄດ້ຫຼົບກັນໄດ້ຢູ່ຫັ້ນແຫຼະ. ໂອ້ຍ ມີແຕ່ໂກດັງໃຫຍ່ໆ ພີ່ນ້ອງເອີຍ ບໍ່ໃຫ້ເວົ້າເລີຍ ມີແຕ່ພາສາຈີນແຖວນີ້. ນີ້ທີມງານເພິ່ນ ໂອ້ ລົດຮຸນໄດໜຶ່ງເລີຍ ທີມງານອ້າຍນ້ອງ ຜູ້ກໍ່ສ້າງທາງ ຄົນສ້າງທາງພີ່ນ້ອງ ຂໍຊົມເຊີຍອີກເທື່ອໜຶ່ງ. ໂອ້ ສຸດແທ້ໆ ພີ່ນ້ອງ ຄອງລະບາຍນ້ຳນີ້ນະ ແຕ່ວ່າແລ້ວແຕ່ຟາກດຽວ ອີກຟາກໜຶ່ງເພິ່ນຊິດຳເນີນການຕອນໃດຍັງບໍ່ທັນຮູ້ ເພາະວ່າຍັງເຫັນທີມງານເພິ່ນຕຽມມັດເຫຼັກຢູ່. ນີ້ ຈາກບໍລິສັດອັນໃດບໍ່ຮູ້ ກ່ຽວກັບເຄື່ອງ. ໄລຍະທາງໂຕນີ້ກະຢູ່ປະມານເກືອບ 3 ກິໂລແມັດ ໄດ້ປະມານ 3 ກິໂລແມັດ ຄວາມຍາວຂອງຮ່ອມນີ້ນີ້ ຕາມທີ່ຂໍ້ມູນໄດ້ມາ. ສະຫຼຸບແລ້ວລຽບຮ້ອຍພີ່ນ້ອງ ແຕ່ວ່າລຽບຮ້ອຍແຕ່ຝັ່ງດຽວ ຄອງລະບາຍນ້ຳແຕ່ຟາກດຽວ ອີກຟາກໜຶ່ງຍັງບໍ່ທັນຮູ້ມື້ ບໍ່ທັນໄດ້ເຫັນລົງມືປານນີ້. ກໍມີແຕ່ສ່ຳນີ້ລະພີ່ນ້ອງເອີຍ ຂໍ້ມູນເລັກໆນ້ອຍໆມາຝາກກັນ ສຳລັບການພັດທະນາກ່ຽວກັບຖະໜົນຫົນທາງ. ກໍຍັງດີທີ່ວ່າເພິ່ນກໍຍັງເຮັດໄປທຸກມື້ ເຮັດໄປທຸກເດືອນທຸກປີຢູ່ຫັ້ນນະ. ງົບປະມານທາງລັດເພິ່ນໃຫ້ມາແລ້ວກໍເຮັດໄປ. ຮອດຈຸດນີ້ກໍເປັນເຮືອນຄົນ ອາດຈະມີການຍັບຍ້າຍຫຼືຈັ່ງໃດຈັ່ງໜຶ່ງກໍບໍ່ແນ່ໃຈ ສຳລັບຈຸດນີ້. ໂອ້ ນ້ຳນີ້ ນ້ຳປະປານີ້ຮົ່ວມາບໍ່ນີ້ ເດ້ ປ້າຍເພິ່ນນະ ມາຊອດຈຸດນີ້ແຫຼະພີ່ນ້ອງ. ອ່ານເບິ່ງປ້າຍເພິ່ນກ່ອນ ປາກທາງຮ່ອມ 4 ມາຊອດຢູ່ຮ່ອມ 4 ນີ້ເອງ. ຄັນແລ່ນໄປທາງດ້ານໜ້າພຸ້ນກໍຄິດວ່າໜ້າຈະເປັນ 13 ສາຍເໜືອ ຄິວລົດຫັ້ນນະ ຈະເປັນຄິວລົດສາຍເໜືອຢູ່ທາງດ້ານໜ້າເຮົາພຸ້ນລະພີ່ນ້ອງ. ເອົາ ກໍຊິມີພຽງເທົ່ານີ້ແຫຼະພີ່ນ້ອງ ເອົາຂໍ້ມູນເລັກໆມາຝາກກັນ. ຂອບອົກຂອບໃຈ FC ໃນການຕິດຕາມ ແລະ ຮັບຊົມການອັບເດດເສັ້ນທາງແຕ່ລະເສັ້ນແຕ່ລະສາຍໃນຂອບເຂດນະຄອນຫຼວງເຮົາ. ໄວ້ເຈີກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂອບໃຈ ສະບາຍດີ.